Numbering. ສຳລັບການກຳນົດໄລຍະຫ່າງການຈັດລຽງຂໍ້ຄວາມທີ່ມີຄວາມແມ່ນຍຳ, ໃຫ້ເຮົາໃຊ້ແທັບ ແລະ ແທັບສະຕັອບ ຢູ່ທີ່ປຸ່ມຮູເລີເບື້ອງເທິງນີ້. ເຮົາສາມາດເຮັດໄດ້ ເຊັ່ນຕົວຢ່າງວ່າ ອາຈານຕ້ອງການທີ່ຈະຈັດຂໍ້ຄວາມໃນສາມພາຣາກຣາຟນີ້ ໃຫ້ມີໄລຍະແທັບທີ່ສະເໝີກັນ ກໍສາມາດເຮັດໄດ້ ໂດຍການທີ່ເຮົາມາເລືອກໄລຍະຫ່າງທີ່ເຮົາຈະແທັບເຂົ້າມາວ່າເຮົາຕ້ອງການເຊັ່ນໃດ. ໂດຍການທີ່ເຮົາມາກຳນົດໄລຍະຫ່າງ ເຊັ່ນ ອາຈານຕ້ອງການສອງ ກໍມາຄລິກໃສ່ນີ້ ໃຫ້ມີສັນຍະລັກແບບນີ້ຂຶ້ນມາ ກໍຄື left tab ໃຫ້ມັນຢູ່ຈຸດນີ້ ກໍຄື 2 ເຊັນຕີແມັດ ແລະ ຫຼັງຈາກນັ້ນກໍມາໜ້າພາຣາກຣາຟ ແລ້ວກໍກົດແທັບຢູ່ໃນຄີບອດບາດໜຶ່ງ. ບາດນີ້ເຫັນວ່າໄລຍະຂອງແທັບຈະມາຢູ່ທີ່ 2 ເຊັນຕີແມັດ ແລ້ວມາຕົວທີສອງກໍເຊັ່ນດຽວກັນ. ເຮົາຈະເຫັນໄດ້ວ່າສອງພາຣາກຣາຟນີ້ຈະມີໄລຍະຫ່າງ 2 ເຊັນຕີແມັດເຊັ່ນດຽວກັນ. ນີ້ຄືເຄື່ອງມືສຳຄັນສຳລັບການຈັດໜ້າເອກະສານ ຫຼື ຂໍ້ຄວາມ. ຢ່າລືມນຳເອົາວິດີໂອເຫຼົ່ານີ້ໄປເບິ່ງແລ້ວເຮັດຕາມ ເພື່ອເປັນການຝຶກຝົນ ແລ້ວນຳເອົາແບບບົດຝຶກຫັດມາເຮັດ ເພື່ອໃຫ້ເກີດຄວາມເຂົ້າໃຈຍິ່ງຂຶ້ນ. ຂໍຂອບໃຈສຳລັບການຮັບຊົມ.